ມັນມືດເນາະ ລໍໄມ້ພີ່ນ້ອງເອີຍ. ມາກັນສາມຄົນ ມາສາມຄົນ. ສະບາຍດີເດີ ສະບາຍດີ. ໂດຍໆ ສະບາຍດີ ສະບາຍດີ. ອາຫານເທົ່າໃດ? 90 ຂາຍຢູ່ຮ້ານນະ 90 ແລ້ວ. ເບິ່ງເດີ ເບິ່ງເດີ ໂບກໃຫ້ລາວນີ້. ໂອ້ໂຫ ລະວັງນະ. ໂອ້ ເປີດສີ່ເລີຍ ເປີດສີ່ເດີບໍ່ເຮີ້ຍ. ປາດໂທ້ ຊຽນອີ່ຫຼີນີ້. ຈຸ້ຍ ຈຸ້ຍ ໝູ ໝູ ໂອ້ຍເນາະ. ບ້ານເຮົາເອີ້ນຈຸ້ຍ ຈຸ້ຍເນາະ. ໂອ້ ມັນກໍລອດຂາຂ້ອຍອີກ. ແຜ່ນດຽວນະ ແຜ່ນດຽວແລ້ວວ່າເກັ່ງແຫຼະ. ເທື່ອສາມເທື່ອສີ່ແປັບດຽວກວ່າ. ແມ່ນ 17 ໂອ້ຍ ເອີຍ ໄວລຸ້ນບັດ. ເອົາ ນັບມັນກ່ອນ ນັບມັນກ່ອນ. ດຽວເດີ ຈັກຊິເອົາມືໃດເດ້ບາດ. ບໍ່ເປັນຫຍັງ ດຽວສະແຄບເອົາ. ໂອເຄ ໄດ້ແລ້ວ ໄດ້ແລ້ວ ໂອເຄ ໄດ້ແລ້ວ ໄດ້ແລ້ວ ໂອເຄ ໄດ້ແລ້ວ ໂອເຄ ຂອບໃຈຫຼາຍໆ ອ້າຍ ຂອບໃຈ ຂອບໃຈ. 21 22 23 24 25 26 27 28 29 30 31 32. ມາ ມາ ມາເລີຍ ໄດ້ໄປຫາໄມ້ແດ່ ໄມ້ມາເລີຍ. ມາ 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 ມາພີ່ນ້ອງ ມາເອົາໄມ້ນຳກັນ ໂບກແລ້ວແດ່ເລັວ. ໂອເຄ ໄມ້ມາແລ້ວພີ່ນ້ອງເອີຍ. ຈົນຄ່ຳຈົນມືດເນາະ ລໍໄມ້ພີ່ນ້ອງເອີຍ. ມາກັນສາມຄົນ ມາສາມຄົນ. ສະບາຍດີເດີ ສະບາຍດີ. ໂດຍໆ ສະບາຍດີ ສະບາຍດີ. ອັນອ້າຍເອົາກົ້ນເຂົ້າກໍໄດ້ ລືມບອກແລ້ວເລີຍ ຫຼືຊິຍົກເອົາບໍ່? ຮະ? ແລ້ວໄປພຸ້ນ ໄດ້ບໍ່? ໄປພຸ້ນ. ເອົາ ຕ້ອງເອົາໄວ້ຕາລາງເນາະ. ອັນເບິ່ງເຮົານີ້ ບໍ່ມີໃນຄໍເຮົານີ້ ເບິ່ງໃຫ້ລາວນີ້. ໂອ້ ແມງຈີຈີ ເຮັດໃຫ້ຂະໜູນ. ໂອ້ຍ ວ່າຢູ່ ກິນຄືກຸ້ມໆຢູ່. ຂີ້ຄວາຍບໍ່? ອັນນີ້ ອ້າຍ ອ້າຍ ເຮົາຊິໄວ້ຕາລາງຫັ້ນນະ ແລ້ວເຈົ້າເດີນໜ້າ ແລ້ວຖອຍຕູດມານີ້ກໍໄດ້. ໄມ້ມາແລ້ວພີ່ນ້ອງເອີຍ. ງາມດີແຜ່ນ ງາມໆ 95 ພັນ. ແຜ່ນໜຶ່ງ 95 ບໍ່? ແມ່ນ ລວມຄ່າສົ່ງ. ອາຫານເທົ່າໃດ? 90 ຂາຍຢູ່ຮ້ານນະ 90 ແລ້ວ. ເບິ່ງເດີ ເບິ່ງເດີ ໂບກໃຫ້ລາວນີ້. ໂອ້ໂຫ ລະວັງນະ. ອ່ະ ລາວສຽບໜ້າໄປພີ້. ແມ່ ຈົນຄ່ຳພີ່ນ້ອງເອີຍ. ຖອຍຕູດມາບາດນີ້. ກົ້ນ ຖອຍກົ້ນ. ເອີ ຖອຍຕູດ ຕູດກັບກົ້ນອັນດຽວກັນຫັ້ນແຫຼະ. ໂອເຄ ຍາວເລີຍ ຍາວເລີຍ. ມາ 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 ຊື້ເລີຍ ຊື້ເລີຍ. ມັນກໍຊິ ກໍຊິບໍ່ໄດ້ຕິ ລາວຢາກໃຫ້ລາວມາພີ້. ເອົາວ່າເດັກ ຢຸດ ຢຸດ ຢຸດ. ດຽວອ້າຍ ດຽວ ຜິດພາດ ຜິດບໍ່? ໂອ້ ໄມ້ເນີ ເຂົ້າທາງພີ້ເດ້. ແມ່ນ ແມ່ນ ອັນ ດຽວບອກລາວໃໝ່. ນີ້ ນີ້ ຫັກວຽດມານີ້ເນາະ. ນີ້ ວຽດມານີ້. ມື້ນີ້ບໍ່ໄດ້ພາລຸຍໄດ້ງານແລ້ວ. ເອົາພີ້ເລີຍແຫຼະ ຖ່າຍທາງພີ້ເລີຍນະ. ເດ້ ຕົ້ນພ້າວ ໄມ້ເຮົາລຽງໄວ້ພີ້ນາຍ. ບອກລາວນີ້ ໄອ້ເສີຍຖົ່ວໄປໜຶ່ງເນາະ ເອົາມາພີ້ ເອົາມາພີ້ ມາພີ້ ມາພີ້. ເອົາໂບກໃຫ້ລາວໃໝ່. ທາງພີ້ກໍໄດ້ຢູ່ນີ້ ລົດເຮົາມາກໍຍັງໄດ້. ໂດຍ ໂດຍ. ວິນຫົວແລ້ວບາດນີ້ ຈັກຊິໄປເບິ່ງໃສ. ລາຍຕາແລ້ວບໍ່ດີ. ໂອ້ ເບິ່ງນີ້ໃຫ້ມາຕັດເນາະ ພາກັນຍົກອອກ ມັນຊິໄດ້ເປັນ. ເອີ ກໍແມ່ນຢູ່ນີ້. ໄມ້ຕອກຂອງ ໄມ້ຮອງເອົາມາແລ້ວບໍ່ລະ? ມາຮຽບຮ້ອຍ. ແລ້ວຖອຍ ອັນນີ້ຖອຍດາກມານີ້ນະ ໄປໂບກແລ້ວນີ້ ໃຫ້ໄປໂບກທາງເຂົ້າຫັ້ນ ລາວເຫັນຢູ່ບໍ່? ເອີ ພີ່ນ້ອງເອີຍ ລໍໄມ້ຈົນວ່າ 2 ທຸ່ມ 33 ນາທີເນາະ. ກະຖາມວ່າເດິກບໍ່ ກໍບໍ່ເດິກ ແຕ່ວ່າເພື່ອເຮົາເດີນທາງນີ້ກະ ເພື່ອຮອດບ້ານນີ້ກະເດິກເຕີບລະດັບໜຶ່ງເລີຍ. ແມ່ນ ເພື່ອເຮົາເມືອນຳ ເພື່ອເຮົາອອກເລີຍ. ແມ່ນ ໂອ້ ມາເລີຍ ມາເລີຍ. ປະລັງເດີ ປະລັງເດີ. ເທື່ອໜ້າກ່ອນ ໂອ້ ລາວກໍຊຽນເຕີບ ແຕ່ບໍ່ໄດ້ມີ ເກັ່ງບໍ່? ໂອ້ ລາວວ່າເຂົາຢູ່ກັນແລ້ວກໍໄດ້ ແຕ່ບໍ່ໄດ້ມີກ້ອງຖອຍເດ້. ເຮີ້ຍ ຕົງເລີຍ ບິດໜ້ອຍໜຶ່ງ. ບໍ່ໄດ້ແລ້ວ ໄດ້ແລ້ວ ຊື່ເລີຍ ຊື່ເລີຍຊັ້ນນະ. ໄດ້ເລີຍ ບໍ່ໄດ້ເດ້ນີ້ ບໍ່ໄດ້ ບໍ່ໄດ້ ຫັກໄປຝັ່ງພີ້ໜ້ອຍໜຶ່ງ ຝັ່ງພີ້ໜ້ອຍໜຶ່ງ. ໂອເຄ ໂອເຄ ຫັກເລີຍ. ເກັບພໍ ບັດນີ້ພໍ ຕົກຂົນລົງ ໂອເຄ. ຈັບເລີຍ ຈັ່ງໃດບັດ ພີ້ ກ້ອງເຮົາຢູ່ພີ້ກໍໄດ້. ໂດຍ ໂດຍ ວ່າຊິ ຂອບໃຈ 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 ຂອບໃຈ. ໄປກໍໄປບໍ່ຖອງ ເຈົ້າກໍໄປຂ້າງນັ້ນແຫຼະບໍ່ໄລ. ມາ ໂອເຄ ສະທ້ອນກັນເລີຍ ທ້ອນໄດ້ບໍ່ຍາວ? ຮະ ເອົານີ້ກໍໄດ້ເນາະ ໃຊ້ໝ່ອງໄວ້ເຮົານີ້ເນາະ ນີ້ເນາະ ໄວ້ນີ້ກໍໄດ້. ໂອ້ ທັບໝູເລີຍບໍ່? ພໍດີແລ້ວ ນີ້ເຂົາຂ້ອຍ ແຕ້ມບໍ່? ໂອ້ຍ ໂຢ ມັນຊິບໍ່ອັນນີ້ໂພດບໍ່ອ້າຍ? ມັນໄກໂພດບໍ່ເຈົ້າວ່າ? ໄດ້ ພໍດີ ມັນຍາວເນາະ ເຈາະຫຼາຍ. ໂອ້ ມາແຕ່ເວັນແຕ່ວຽງຢູ່ເຈົ້າກໍເນາະ ແຕ່ເຊົ້າແຕ່ຊ່ຽວດີ ວຽກຫຼາຍ. ເວົ້າແລ້ວ ໂອ້ຍ ພໍດີແລ້ວ ກໍນັດກັນຄ່ຳ ມັນເຢັນເນາະ. ພໍດີງາມ ພໍດີງາມແລ້ວ. ອອກມາຄ່ຳກໍບໍ່ແມ່ນ ມາແຕ່ເຊົ້າແຕ່ຊ່ຽວດີດອກ ທັນໄດ້ນອນຢູ່ມາເລີຍ. ກໍນັດກັບອັນເອື້ອຍລາວວ່າ ຄ່ຳກໍໄດ້ ບໍ່ເປັນຫຍັງ ເຮົາຊິຖ້າ. ໄລ່ໝູນີ້ລະ ຈຸ້ຍ ຈຸ້ຍ. ຮະ ຍ່າງທີ່ເສື້ອຍັງຊ້ຳ. ໂອ້ ເສື້ອ. ໃສ່ໄດ້ເລີຍເພິ່ນ ຊ່ອຍລະ ຊ່ອຍລາວໄດ້ບໍ່? ມັນບໍ່ ຍັງມັນ ເອົາເປັນລຳດັບໄປເລີຍ. ເປີດສີ່ເລີຍ ເປີດສີ່ເດີບໍ່ເຮີ້ຍ. ປາດໂຕ ຊຽນອີ່ຫຼີນີ້. ຈຸ້ຍ ຈຸ້ຍ ໝູ ໝູ ໂອ້ຍເນາະ ບ້ານເຮົາເອີ້ນຈຸ້ຍ ຈຸ້ຍເນາະ. ໂອ້ ມັນກໍລອດຂາຂ້ອຍອີກ ສັດ ໝູກໍໄດ້. ມືທັບ ມືທັບແທງເດີ ງາມເນາະ ໄມ້ລາວເນາະ. ໂອ້ຍ ເບິດເທົ່ານີ້ ໄມ້ຍັງເຮີ້ຍ. ໄມ້ຍາງບໍ່? ມັນເປັນງາມແທ້ ນ້ອງ ນ້ອງພອນ ມີແຕ່ໄມ້ງາມແລ້ວ ໂຕນັ້ນກໍງາມໄດ້ບໍ່ຍາວເອີຍ. ໂຕຂ້ອຍເອົາມານັ້ນກໍໄມ້ຍາງຄືກັນ ເຮົາມານຳກັນມື້ນັ້ນ. ແມ່ນໆໆ ງາມເດ້. ໂອ້ ເກັ່ງເຕີບເຈົ້າກໍເນາະ. ໂຢ ຊິເນາະ ໂຢ ແຜ່ນດຽວນະ ແຜ່ນດຽວແລ້ວວ່າເກັ່ງແຫຼະ. ເທື່ອສາມເທື່ອສີ່ແປັບດຽວກວ່າ. ແມ່ນ ເພິ່ນຊຽນເຕີບຢູ່ເບິ່ງຊົງ. ໂຢ ບໍ່ຊຽນຈັ່ງໃດ. ຕົງໄວ້ ໄມ້ຕົວນ້ອຍຕົວໃຫຍ່. ປຶບ ຢູ່ກັບໄມ້ກັບຕອກຕະຫຼອດເດ້ນີ້ ພໍ່ຄ້າຫຼໍ່ເດ້ເນາະ. ຫຼໍ່ເດ້ພີ່ນ້ອງ ພໍ່ຄ້າສົ່ງໄມ້ກັນ. ໂຢ ນ້ອງພອນເບິ່ງຕາບໍ່ທິບ ຂະໜາດລູກໄມ້ຍັງບອກຢາບໍ່ປະ ບໍ່ໄດ້. ຈັກຫຼັກ ຈັກຫຼັກອ້າຍ ແຕ່ຮ້ານມາພີ້ ກະວ່າ ໄປ ໄປຫຼັກເນາະ. ບໍ່ ໃຊ່ນີ້ບໍ່ດີ ຈັກບ້ານຫຍັງກໍ ເຮົາກໍບໍ່ເຄີຍສ້າງຈັກເທື່ອ. ບ້ານສ້າງແສງ ແຕ່ກໍເມືອງເຮົານີ້ແຫຼະ ບ້ານສ້າງແສງ. ຊາຍແດນທາງແຂວງນາທົ່ມກັບດົງເຫັດ. ປ້ຳນ້ຳມັນ. ບໍ່ ເຮົາເອງກໍຢູ່ເຊໂນພຸ້ນນະ ກໍມັນບໍ່ຄ່ອຍຈັກປານໃດ ຢູ່ເມືອງອຸທຸມພອນພຸ້ນນະ. ເລີຍແລ້ວກໍບໍ່ໄລ່ເວັນນີ້ ແຕ່ວ່າເຫັນແວບໆ ກໍເລີຍກັບໄປຖາມເບິ່ງ ເຫັນແຕ່ເອື້ອຍລາວ ງາມເນາະ ໄປເຫັນໄມ້ແລ້ວບໍ່ໄລ່. ແຜ່ນນີ້ເບົາດີ 40 40 40 ແຜ່ນ. ແມ່ນ ມີແຕ່ໄມ້ງາມເລີຍ ເຮືອນນ້ອງພອນ. ງາມແທ້ ງາມເບິດເລີຍ ແມ່ນມັນ ອັນນີ້ຄືໄມ້ແປ້ນປູ ພີ່ນ້ອງເອີຍເນາະ ໄມ້ແປ້ນປູ. ແຕ່ຖາມວ່າທຳເຮືອນນ້ອງໄຊນີ້ບໍ່ພໍເນາະ ບໍ່ໄລ່ເນາະ. ແມ່ນ ເຮືອນນ້ອງໄຊປະມານ 60 ຫຼື 50 ນີ້ກໍຈຳບໍ່ ໄດ້ ເພີ່ມປະມານ 20. ບໍ່ເປັນຫຍັງ ເປັນຫຍັງ ຈັ່ງນັ້ນກໍຈັ່ງສັ່ງມາເພີ່ມໃໝ່. ແລ້ວຄ່ອຍເພີ່ມກໍໄດ້. ເຈົ້າ ເຈົ້າ ເປັນຫຍັງຕົວນີ້ ເຮັດແປ້ນແນວກໍໄດ້ເນາະ ເອົາແບບໜາໆນີ້ເລີຍ ມັນຈັ່ງບໍ່ແຕກ. ແມ່ນ ບໍ່ຕ້ອງເອົາແປ້ນ. ເຮົາເຄີຍໃສ່ໄມ້ໂຊລານະ ເປັນແອ້ມເພິ່ນນະ. ມັນວ່າແຂ້ງຫຍັງນີ້ 2 ເຊັນເລີຍ 2 ເຊັນບໍ່? ເອົາ ເຈົ້າພໍ່ເຈົ້າວ່ານາ ເປັນໄມ້ໂຊລາ ເຮົາຊື້ແຜ່ນລະແສນບໍ່? ຕົກ ແສນປາຍ ແສນປາຍພຸ້ນໃດ໋. ແສນສິບເນາະ. ແມ່ນ ແສນສິບ ຄັນເອົາໄມ້ແປ້ນຊິຄຸ້ມກວ່າ ແຕ່ວ່າມັນໄດ້ກົບ. ແຕ່ມັນກໍຊິມາເສຍເວລາຕົ້ມກົບນີ້. ບໍ່ ມັນຊິເສຍຄ່າສ້າງ. ແມ່ນ ເຂົາຊິເອົາເພີ່ມຕິ ໂດ ແນ່ນອນແຫຼະ ເອີຍເນາະ ແຕ່ແປ້ນຕົວນີ້ມັນຄຸນນະພາບມັນຊິດີກວ່ານັ້ນ ແມ່ນ ເອີ ແມ່ນໆ ເຊື່ອຢູ່ ມັນກໍຊິ ອັນນັ້ນມັນພອຍຫັ້ນນະ ອັນນັ້ນມັນຈະພອຍຕົວນັ້ນ ແປ້ນທາເອົາມານາຊິເລີຍ ແຕ່ວ່າເຮົາຈ້າງຊ່າງ ແມ່ນຢູ່ ຄ່າຊ່າງໂຍ ແຕ່ຊິໜັກຢູ່ໃດ ສຳກົບແປ້ນກົບຫຍັງນຳແນ່ນີ້ ເອີ ຖ້າວ່າດີຄົນ ສຸດທ້າຍວ່າທີ່ນີ້ ເບິ່ງນີ້ລາວມາຫຼັງຊິເມືອກ່ອນເຮົານີ້ ໂອ້ ມັນແຫຼະຂ້ອຍວ່າ ຊ່າງວ່າແທ້ 4 ແມັດເນາະອ້າຍເນາະ ແມ່ນລະ 4 ຫຼື 5 4 ເນາະ ແມ່ນລະວະ ເຈົ້າຊ່າງ ໄມ້ຫຍັງກໍມີເບິດບໍ່ນີ້ ບໍ່ດີ ກໍຖາມອ້າຍລາວ ໄມ້ຫຍັງກໍມີເບິດບໍ່ ຢູ່ເຮືອນແບບໄມ້ເສັ້ນ ໄມ້ ສີ່ແປດ ໄມ້ສີ່ຍົວ ໄມ້ ແມ່ນ ຄົບໆ ຄົບເບິດຢູ່ ໄມ້ຄືໄມ້ຄາງມີເບິດເນາະ ວົງກົບ ເປັນວົງກົບເປັນບານສັ່ງໄດ້ ເຮົາມີໂຮງງານເດ້ ເອົາໝ່ອງດຽວຈົບເລີຍເນາະ ຄັກຢູ່ ຄັກຢູ່ ໄປ ຈົກມາເງິນ ໂຍ ໃຈໄປເລີຍຕິ ຊຸມເຮົາຫັ້ນເປັນຢູທູບເບີ ຢູທູບເບີແຫຼະ ຊຸມເຮົານະຊິຊ່ອຍສ້າງເຮືອນໃຫ້ນ້ອງເພິ່ນນີ້ ນີ້ຄືເຮືອນຊານລາວ ສ້າງໄວ້ເທື່ອເລັກເທື່ອນ້ອຍ ຢູ່ເຊໂນພຸ້ນແຫຼະ ເຮົາກໍໄດ້ ເມືອງອຸທຸມພອນ ປີ້ງໄກ່ເຊໂນ ໄປເຊໂນ ເທື່ອໃດຕ້ອງໄດ້ກິນປີ້ງໄກ່ ຖ້າບໍ່ໄດ້ກິນປີ້ງໄກ່ ຄືບໍ່ໄດ້ໄປເຊໂນ ໂອ້ ມ່ວນຢູ່ເນາະ ໂອ້ ຊວດໆ ເດີ ໂອ້ ຖ້າໄດ້ກໍບິນ ມີບິນຢູ່ບໍ່? ບໍ່ ລືມຖືມາ ຕົກຢູ່ 3 ລ້ານ 8 ໄລ່ໆ ເບິ່ງດູ ມັນຕົກເທົ່າໃດ? ກໍ 3 ລ້ານ 8 ຂ້ອຍລະຍັງມີບິນ ກໍຊິໃຫ້ພີ່ນ້ອງເບິ່ງ 9 95 96 ເລີຍ 95 ຄູນ 40 ບໍ່ໄກ ບໍ່ແມ່ນແລ້ວ ໄປຢູ່ທີບເລີຍ 3 ລ້ານ 8 3 ລ້ານ 8 3 ລ້ານ 8 ແສນ ບໍ່ແມ່ນ 8,000 ເດ້ ແຕ່ໂອເຄ ນັບ ນີ້ຫົກ ຈັບໄວ້ ໂອ້ ເຈັດ ແປດ ບໍ່ເດ້ ມັນຫົກປາຍພຸ້ນເດ້ນີ້ ເອົາ ກໍໄດ້ຫຼາຍ ຫົກ ອະໄລຫົກ ໜຶ່ງ ຫົກ ເອົາ ຫົກ ຫົກ ລາວໃຫ້ໄລ່ 650,000 ພຸ້ນເດ້ ລາວໄລ່ໃຫ້ 650,000 ມີເລກບໍ່ລະ? ເອີ ດຽວຂ້ອຍຊິຕື່ມໃຫ້ ກໍໄດ້ ເອົາ 2 ລ້ານ 2 ລ້ານກັບ 50 ບໍ່? 2 ລ້ານກັບ 50 ພັນ ໂອເຄ ໂອເຄ ອ້າຍຖືກ່ອນ ນ້ອງມາຕິວ ນະ ພໍຈຸໄນ ພໍຈຸໄນ ນຳກັນນັ້ນແຫຼະ ເປັນຫຍັງ? ໃສ ຊຶ່ງໄດ້ບັດ ອີກ 1,850,000 ອີກ 1,800,000 ອີກ 1,850,000 ເນາະ ເຫັນບໍ່? ໜຶ່ງ ສອງ ອີກ ແມ່ນອີກລ້ານ ອີກ 1,800,000 ບໍ່ແມ່ນອີກລ້ານນັ້ນ 700,000 750,000 ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ເອີຍ ເອີຍ ໄວລຸ້ນບັດ ເອົາ ນັບມັນກ່ອນ ນັບມັນກ່ອນ ກາງຄືນແດ່ພີ່ນ້ອງ ຊິມືດຫູມືດຕາແດ່ໜ້ອຍໜຶ່ງ ເອີ ອີກແສນໜຶ່ງ ແມ່ນບໍ່? ແສນໜຶ່ງ ຖືກໆ ລ້ານ ຕົວນີ້ສອງເອັດ ໜຶ່ງ ສອງ ສາມ ເຮັດແຕ່ໃກ້ວ່າມັນຂາດທຶນ ແຕ່ກໍຈະໃຫ້ເກີນເດ້ ແມ່ນ ເອີ ລະເບິ່ງກ່ອນ ລະເບິ່ງກ່ອນ 2 ລ້ານເນາະ 700,000 ເອີ ງ່າຍໆ ຄືຕູໄກ່ ໂຢ ໂຢ ຕົວນີ້ແມ່ນລ້ານໜຶ່ງ ເອີ ເອົາມາ ອາດຈະບໍ່ໄດ້ຕັດແຕກມາກໍໄດ້ ບໍ່ເປັນຫຍັງ ບໍ່ທັນໄດ້ຢູ່ນີ້ນະ ໄດ້ຢູ່ບໍ່? ໂອ້ ຄົບລະ ແມ່ນເນາະ ຄືວ່າຄົບຢູ່ຊັ້ນດອກ ມັນມີໃບ ໃບຕ່າງຫາກ ຂອບໃຈ ຂອບໃຈ ໂອເຄ ຂອບໃຈຫຼາຍໆ ຂໍຖ່າຍຮູບໄດ້ບໍ່? ເຈັບຫຼາຍໆເດີ ຂໍຖ່າຍຮູບກ່ອນ ໄດ້ຫຼາຍ ໆ ຖ່າຍຮູບນຳ ຂອງມາ ຮູບເງິນນະ ກັບເຈົ້າຂອງເຮືອນນີ້ ຖ່າຍໄດ້ຢູ່ບໍ່? ໄດ້ ໄດ້ ໂອເຄ ໂອເຄ ຄັກຢູ່ ຄັກ ເທື່ອໜ້າຊິໄປອຸດໜູນນຳ ພີ່ກໍໄດ້ ພີ່ກໍໄດ້ ໂອເຄ ອັນນີ້ວະ ໂອເຄ ເຈົ້າຈັບເງິນກັບອ້າຍເພິ່ນ ໄປຈັບກໍໄດ້ ໂອ້ ນົກກໍຍັງຂາວມັນໃສ່ ອັນນີ້ພໍ່ເວົ້າຢູ່ໂທລະສັບເພິ່ນ ເອີ ໂອເຄ ເດີ ໂອເຄ ໄດ້ແລ້ວ ໄດ້ແລ້ວ ໂອເຄ ຢ່າເດີ ຈັກຊິເອົາມືໃດເດ້ບາດ. ບໍ່ເປັນຫຍັງ ດຽວສະແຄບເອົາ. ໂອເຄ ໄດ້ແລ້ວ ໄດ້ແລ້ວ ໂອເຄ ໄດ້ແລ້ວ ໄດ້ແລ້ວ ໂອເຄ ໄດ້ແລ້ວ ໂອເຄ ຂອບໃຈຫຼາຍໆ ອ້າຍ ຂອບໃຈ ຂອບໃຈ. ມີຫຍັງຊິສັ່ງນຳໃໝ່ບໍ່ເລີຍ? ເຈົ້າ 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 ເຈົ້າ. ເອົ້າ ພີ່ນ້ອງເອີຍ ເບິດເດີບາດນີ້ເດີ. ຮະ? ເບິດເດີບາດນີ້. ເງິນເບິດລະ? ເບິດເລີຍ. ເຂົ້າໄປພຸ້ນລະ. ເບິດເລີຍ ງົບອັນໃໝ່. ບໍ່ແມ່ນ ເຂົ້າໄປພຸ້ນ. ບໍ່ໄດ້ນັບເບິ່ງບໍ່? ເອີ ກໍດຽວຈັ່ງໄປເບິ່ງຫັ້ນແຫຼະ ຈະເວົ້າກັນກ່ອນເຮົານະ ເບິດມີຫຍັງເບິດນະ. ເງິນ. ໄປເວົ້າຕາມຕົງ ກໍໄປນັ່ງຢູ່ພຸ້ນແຫຼະ. ບໍ່ ໄມ້ຕິ ຂໍເຈີໜ້ອຍເນາະ ນັບເບິ່ງ. ມານັບເບິ່ງກ່ອນໄດ໋ ເຫັນບໍ່? ເຫັນວ່າກັນບໍ່ຕູນ. ນັບເບິ່ງ ນັບເບິ່ງ. ເບິ່ງ ຂ້ອຍຊິນັບ. ນັບເບິ່ງວ່າຍາວ. ຂ້ອຍກ່ອນເດີ ເຈົ້າເດີ. ໃຜຊິແມ່ນ ໃຜຊິຄິວ. 40 ແລ້ວຫວາ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ 15 16 ເຈັດ ແປດ ເກົ້າ 20 11 22 23 24 25 26 27 ແປດ 29 30 31 32 33 34 35 36 37 38 39 40. ໂອເຄ ໄດ້ແລ້ວ. ໄດ້ເນາະ. ຄົບລະ ຄຳວ່າ 40 ແຜ່ນ ຊົມເຊີຍ. ເລີຍ ຮູ້ສຶກວ່າມື້ນີ້ຄືມີແຕ່ຄົນຍ້ອງຍໍແທ້ ຕັ້ງແຕ່ແກງໜໍ່ໄມ້ພຸ້ນ. ເຈົ້ານີ້ຜູ້ໜຶ່ງນະ ຂ້ອຍວ່າເຈົ້ານັ້ນບໍ່ຍາວ ພີ່ມານັ່ງຢູ່ນີ້ແຫຼະນີ້ ເອົາຢູ່ໝ່ອງໄມ້ແລ້ວນະ ມານັ່ງຮຽງກັນພີ້ມາ. ໄດ້ບໍ່ ບໍ່ໄດ້ຢູ່ ພີ້ນັ່ງໂລດນີ້. ຍັງຫຼາຍເຕີບ ຢູ່ ເຂົ້າກາງ ເຂົ້າກາງ. ກ້ອງໄອ້ມັນບໍ່ທົ່ວ ມານັ່ງນຳກັນລູກ. ເຂົ້າກາງເລີຍ ເຂົ້າກາງເລີຍ. ໃຫ້ຫັ້ນແຫຼະ ນຳບາລີຮະ ຍັງຢູ່ 2 ລ້ານກວ່າບັດນີ້ ແມ່ນ ເພາະວ່າກີ້ນີ້ຂ້ອຍກະຈົກໃຫ້ເຈົ້າລ້ານເຈັດໜຶ່ງເດ້ ລ້ານເຈັດແສນ ກໍຍັງ 2 ລ້ານປາຍໆ ບາລີກໍໄດ້ບັດນີ້ເນາະ. ກໍຖືວ່າເຮົາເຫັນນີ້ກະບໍ່ຍາວເບິດແລ້ວເນາະ ກ້ຽງກັນເຕີດເລີຍ. ກໍບໍ່ເປັນຫຍັງ ເຮົາມີໃໝ່ແລ້ວກໍຈັ່ງສັ່ງມາໃຫ້ນ້ອງກັນໃໝ່ອີກ ເພາະວ່າອັນນີ້ນະ ຄືຂອງບາລີກັບບ່າວຍາວ ພີ່ນ້ອງ ໂຮມກັນ ເຂົ້າກັນຫັ້ນແຫຼະ ຜູ້ໃຫຍ່ໃຈດີທັງບ່າວຍາວ ແລ້ວກໍຜູ້ໃຫຍ່ໃຈດີທັງບາລີເນາະ ຊ່ອຍກັນ ແລ້ວກໍໄດ້ແປ້ນໂຕນີ້ມາ ກໍຖືວ່າງາມເດ້. ງາມໆໆ. ປ້າດ ຂ້ອຍລົງໄປເບິ່ງກັບບ່າວໄລກັນເນາະ ບ່າວໄລຍັງວ່າ ໂອ້ ໄມ້ຮ້ານນີ້ງາມອີ່ຫຼີວ່າຊັ້ນ. ເປັນໄມ້ຍາງ. ໂດຍ ໄມ້ຍາງ ອັນນັ້ນກໍໄມ້ຍາງ ໄມ້ຮ້ອຍເລີຍນະ. ມີແຕ່ໄມ້ງາມໆ ເຮືອນນ້ອງພອນນີ້ຢູ່. ໂອ້ ຖືວ່າໂອເຄ ພີ່ນ້ອງເນາະ ໂຢ. ດີໃຈບໍ່ເຮີ້ຍ? ບໍ່ເຮັດຫຍັງກໍເຮັດນຳບັດ. ເອົາແລ້ວໝໍນີ້ ໂຢ ດີໃຈບໍ່ເຫັນ ຈັກໜ້ອຍລາວກໍໂຢນຳນະ. ໂດຍເນາະ ດີອົກດີໃຈຫຼາຍ. ໂອ້ ເຈົ້າບໍ່ຮ້ອນບໍ່ອີ່ຫຼ້າ? ຖອດອອກກໍເປັນຫຍັງ? ອົບຜິວ ອົບຜິວ. ບໍ່ແລ້ວ ບໍ່ແລ້ວ ຫຍັງບໍ່ຕິດໜ້ອຍແລ້ວບັດນີ້ ຜິດກັນກັບມື້ວານເດ້ເນາະ. ໂຢ ເຊົາແລ້ວລາວວ່າ ເຊົາແລ້ວບັດນີ້. ເອົາ ດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ຖືວ່າໃນຕອນນີ້ມີເສົາຢູ່ເກົ້າຕົ້ນ ພີ່ນ້ອງເນາະ ມີໄມ້ສີ່ແປດ 50 ແລ້ວແປ້ນ 40 ແປ້ນ 40 ກໍໄດ້ຫຼາຍຂຶ້ນ ຫຼາຍຂຶ້ນແລ້ວເດ້ນີ້. ຖືວ່າ ອຸ່ນໃຈຂຶ້ນໄປເລື້ອຍໆແລ້ວເນາະຫຼ້າເນາະ. ໂອ້ ອຸ່ນໃຈແລ້ວ ອຸ່ນໃຈແລ້ວບາດນີ້. ແຕ່ວ່າມື້ອື່ນເນາະ ທາງບ່າວໄລເອົາຈັກມາຕັດກົກພ້າວລາວນີ້ຖິ້ມ ພີ່ນ້ອງເອີຍ. ຂ້ອຍຕ້ອງເມືອເຊັກເບິ່ງກ່ອນເດ້ ບໍ່ໄດ້ໃຊ້ງານດອກ. ເວົ້າເປັນຕາບໍ່ອຸ່ນໃຈແທ້ນີ້. ເພາະວ່າທີ່ແທ້ເວລາເພິ່ນເອົາໄມ້ເອົາຫຍັງມາສົ່ງແລ້ວກໍມັນສີດ ອະນາໄມ ອະນາໄມໃຫ້ເບິດນີ້ແຫຼະເດີ່ນນີ້. ແຕ່ວ່າທີ່ແນ່ໆ ຢ່າ ຢ່າຫວັງບໍ່ ຢ່າຄາດຫວັງບໍ່ ຢ່າລືມທີ່ເຮົາເວົ້າກັນເດີ. ຄົນລະແສນ ຊື້ໂສ້ໃຫ້ລາວ. ບ່າວຕູນເທົ່າໃດ ບ່າວຕູນນະ? ແສນຫ້າ. ບ່າວຕູນແສນຫ້າ. ໃຊ່ ລາວເວົ້າຢູ່. ເອີ ເອົາແສນຫ້າ ແສນຫ້າ ເວົ້າເດ້. ເອົາ ໂອເຄ ໂອເຄ. ບໍ່ດີແສນຫ້າ. ບໍ່ ຂ້ອຍແສນດຽວ. ໂອ້ ບໍ່ນະ ນີ້ຂ້ອຍແສນໜຶ່ງ ເຈົ້າແສນໜຶ່ງ ບ່າວຕູນແສນໜຶ່ງ ບ່າວໄລແສນໜຶ່ງ ກໍສີ່ແສນຫ້າບໍ່? ແມ່ນ ມັນສີ່ແສນ ກໍເຈົ້າສີ່ແສນຫ້າ ຈັກເຈົ້າ ໄອ້ ແມ່ນໆ ເຄື່ອງເຈົ້າ ຂ້ອຍ ໂສ້ເຈົ້າ. ປົກກະຕິນີ້ຂ້ອຍບໍ່ໄດ້ອອກເດ້ ມັນຈັກຂ້ອຍເດ້. ຫັ້ນ ລາວກໍມີແນວເວົ້າຂອງລາວອີກບາດນີ້. ເອົ້າເນາະ ຂະມັງອີກຂ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຂ້ອຍຊື້ ຂ້ອຍຕ້ອງໃຊ້ຢູ່ແລ້ວໂສ້. ກໍຖືກແຫຼະເນາະ ກໍຖືກ ຖືກ ຖືກ. ເອີ ແຕ່ວ່າມັນ ຄວາມໝາຍວ່າເຈົ້າຈ້າງຄົນອື່ນ ເຈົ້າຕ້ອງໄດ້ຈ້າງຫັ້ນນະ ລາວເວົ້າຫັ້ນນະ. ຈັກລາວບາດນີ້ ຈັກລາວຕາຍ ໃຜຊິຮັບຜິດຊອບຫັ້ນນະ. ເຈົ້າໂສ້ກັນຂາດໄດ້ຊະ. ໂອເຄ ໂອເຄ ກໍອອກແສນຫ້າ. ເອີ ໄດ້ຈັ່ງເວົ້າກັນຫັ້ນນະ. ໂດຍ ຊ່ອຍກັນ ຊ່ອຍກັນເນາະ. ເອີ ກອບແລະແຮງໄດ້ເດ. ເວົ້າຫຍອກກັນຊື່ໆດອກພີ່ນ້ອງ. ໄໝ້ຄືກັນ. ໄໝ້ບໍ່? ເປັນຈັ່ງໃດຄືຫາຍໃຈແຮງແທ້? ຮ້ອນລະ. ຮ້ອນບໍ່? ຖອດອອກກ່ອນເນາະ ຫາຍໃຈບໍ່ອອກບໍ່? ເອົາ ເອົາລະ. ຈັກໂລລະເຈົ້າ ເບິ່ງກ່ອນ. ມັນລຸ້ນ 9 ອົງສາພຸ້ນໄດ້ໃສ່ເສື້ອນີ້ນະ. ຖອດອອກເນາະ ຫາຍໃຈເປັນລົມເປັນແລ້ງເດ້. ໂອ້ ແຮງເລີຍຕິເຮີ້ຍ. ອັນນີ້ 27 ແມ່ນບໍ່ວະ? 28 ອົງສາ. ເອົາ ພີ່ນ້ອງເອີຍ ເອົາລະ ພໍແລ້ວ ດຽວມັນຊິຍືດຊິຍາວເນາະ. ເວລາເບິ່ງນີ້ກ່ອນ 9 ໂມງ 9 ໂມງແລ້ວນີ້ເນາະ ເວລາ ພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາຊິຈົບຄລິບ ອັນນີ້ກະໂອເຄແລ້ວບໍ່ ບໍ່ໄລ? ໂອເຄແລ້ວ. ໂອເຄເນາະ. ໂອເຄແຕ່ເຫິງແລ້ວຕິ. ເອົາ ມີແຕ່ວ່າອ້າຍກະບໍ່ມີຫຍັງໃຫ້ດອກ ມີແຕ່ນີ້ແຫຼະ ໄອ້ແປ້ນ 40 ໂຕເນາະ ເປັນຈຳນວນເງິນທາງໝໍຍານະ 2 ລ້ານກີບ ພີ່ນ້ອງເອີຍເນາະ. ຄົນລະ 20 ໂຕຊະ. ຄົນລະ 20. ແບ່ງເຄິ່ງ. ແມ່ນ ຄົນລະ 20 ເສັ້ນ. ບໍ່ແມ່ນເງິນອ້າຍດອກເນາະ ເປັນເງິນຜູ້ໃຫຍ່ໃຈດີເພິ່ນເດີ ເພິ່ນຢູ່ທາງຝັ່ງໄທນີ້ແຫຼະ ທາງໄທ ຫຼືວ່າຕ່າງປະເທດ ກະມາຍອມຂໍໂທດຂໍອະໄພ ຖ້າວ່າບໍ່ແມ່ນເນາະ ແຕ່ວ່າໜ້າຈະເປັນຝັ່ງໄທເນາະ. ເພິ່ນຊື່ວ່າໃນນາມຜູ້ໃຫຍ່ໃຈດີພອນພົດ ພີ່ນ້ອງເອີຍເນາະ. ເພິ່ນໄດ້ຊ່ອຍ ເຊື່ອວ່າໝໍຍາວຄິດວ່າ FC ແລະຜູ້ໃຫຍ່ໃຈດີຫຼາຍໆທ່ານຄືຊິຄຸ້ນເຄີຍ ຄຸ້ນຫູທາງ ເອົາເຈົ້າ ຊື່ລາວ ພີ່ນ້ອງ ຊື່ ພອນພົດ ພອນພົດ ເພາະວ່າເພິ່ນຊ່ອຍທັງເຮືອນທັງຊານນ້ອງນ້ຳ ກໍຖືວ່າຫຼາຍຄົນ. ໂອ້ຍ ດີໃຈນຳເດີເນາະ. ແຕ່ເພິ່ນ ບັດນີ້ນີ້ ບອກວ່າຈັ່ງຊິຊ່ອຍນ້ອງເພິ່ນມາເພີ່ມເຕີມອີກຢູ່. ໂອ້ ເຈົ້າ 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 ດີໃຈນຳເດີນ້ອງເດີ. ໂດຍ. ແຕ່ວ່າເອົາລະ ໂອ້ຍ ໄດ້ເຮືອນງາມແລ້ວນີ້. ເອົາ ມີແຕ່ວ່າເຮົາບໍ່ມີຫຍັງຕອບແທນເພິ່ນ ກໍມີແຕ່ສອງມືຍົກເກາະຂຶ້ນ ຍົກເກົ້າ ເກົ້າຂຶ້ນຫົວແລ້ວນ້ອງເດີ. ມີແຕ່ວ່າຂອບບຸນຂອບຄຸນ ອວຍພອນໃຫ້ໃຈເພິ່ນຢູ່ດີມີແຮງເນາະ. ໂດຍ. ກໍໄດ້ລະ ຂອບໃຈ. ຕັ້ງໃຈເດີຫຼ້າເດີ. ໂດຍ ຕ້ອງຂອບມຸກຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຊື່ພອນພົດ ຊື່ພອນພົດ. ເວົ້າໄປບັດນີ້ ຂໍໃຫ້ເພິ່ນຢູ່ດີມີແຮງເດີ ຂໍໃຫ້ເພິ່ນຢູ່ດີມີແຮງເດີ ທີ່ຊື້ໄມ້ໃຫ້ ທີ່ຊື້ໄມ້ໃຫ້ລູກໃຫ້ຫຼານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເດີ ໃຫ້ຕະຫຼອດປອດໄພ ໃຫ້ອາຍຸໝັ້ນຂວັນຍືນເດີພໍ່ເດີ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ໂດຍ ສາ ສາທຸ. ເຮີ້ຍ ລອງເວົ້າເບິ່ງດູ ຜູ້ງາມໆນະ ໃສ່ເສື້ອ. ໂຢ ເອົາ ລອງໜ້ອຍໜຶ່ງ ເອົາ ເອົາໜ້ອຍໜຶ່ງ ເອົາ ເປັນດີໆ ເອົາ ລອງເບິ່ງ. ຢາກອາຍ. ເອົາ ເປັນຫຍັງ ມີແຕ່ວ່າໃນນາມໝໍຍາວເປັນສະພານບຸນໃຫ້ ໝໍຍາວກໍຕ້ອງຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆເດີເນາະ ທີ່ເມດຕາທາງຄອບຄົວນ້ອງພອນເນາະ. ຂໍຂອບຄຸນຂອບຄຸນ ໃຫ້ພອນໃຫ້ໄຊເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ບໍ່ວ່າຊິເສດຖະກິດການງານຫຍັງ ກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂຶ້ນເໜືອລ່ອງໃຕ້ກໍໃຫ້ຕະຫຼອດປອດໄພ ພ້ອມຄອບພ້ອມຄົວຂອງເພິ່ນເດີເນາະ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີເນາະ. ສຳລັບຄລິບນີ້ ຖ້າທາງໝໍຍາວເຮັດຫຍັງຜິດພາດ ຫຼືບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ຫຼືເຮັດຫຍັງບໍ່ໄດ້ດັ່ງໃຈເພິ່ນ ຂໍໂທດຂໍອະໄພຫຼາຍໆເນາະ. ເອົາ ມີແຕ່ວ່າຂອບຄຸນຂອບຄຸນ FC ແລ້ວກໍຝາກຕິດຕາມເຄສຂອງນ້ອງພອນຕອນຕໍ່ໄປ ຜັກດັນໃຫ້ນ້ອງເພິ່ນໄດ້ເຮືອນໄດ້ຊານ ຄືເຄສທີ່ຜ່ານມານີ້ເດີພີ່ນ້ອງເດີເນາະ. ກໍຖືວ່າຕອນນີ້ກໍໄດ້ຫຼາຍເຕີບແລ້ວເນາະ. ສຳລັບຄລິບນີ້ກໍຝາກຊ່ວຍກົດໄລກົດແຊ ຝາກຕິດຕາມຊ່ອງໝໍຍາວຄືເກົ່າເດີພີ່ນ້ອງເດີ ແລະ ທີມງານເຮົາຢູ່ເນາະ. ຝາກຊ່ວຍກົດໄລກົດແຊ ຂອບຄຸນຂອບຄຸນຫຼາຍທີ່ບໍ່ຂາດໂຄສະນາ. ສຳລັບຄລິບນີ້ໄປພ້ອມມືດໆນີ້ແຫຼະເນາະ. ສະບາຍດີ. ໂດຍ ພີ່ນ້ອງ ໂອເຄ ໄປໄດ້ຂ້ອຍ ໄປໄດ້ ໄປ ໄປແລ້ວແຫຼະ. ເປັນຫຍັງ ຍັງງ່າຍບັດນີ້ ຟັງອ້າຍຊິເວົ້າ ຟັງອ້າຍຊິເວົ້າ. ເອົ້າ ມີແຕ່ຝາກເດີເຈົ້າເດີ ຂອບມົກຂອບໃຈ ເບິ່ງໄປທາງກ້ອງອ້າຍພຸ້ນແຫຼະ ມັນຢາກແສງສະທ້ອນໜ້ອຍໜຶ່ງ. ສ່ວນຜູ້ໃຫຍ່ທາງອ້າຍນັ້ນເປັນພໍ່ໃຈດີເດີ ໂດຍ ຢູ່ທາງປະເທດສິງກະໂປ ຜູ້ເກົ່າຜູ້ເດີມຫັ້ນແຫຼະ ເລີຍລະເດີ. ອ້າຍ ເງິນອ້າຍມັນເຫຼືອຢູ່ 2 ລ້ານປາຍ ແຕ່ວ່າມັນກໍຍັງເຫຼືອອີກຢູ່ ບັດນີ້ນຳບໍລີກໍຍັງເຫຼືອຢູ່ 2 ລ້ານປາຍຄືເກົ່າ ເພາະວ່າອາຈານລາວມາມອບໃຫ້ເນາະ. ໂດຍ ແລ້ວກໍຊິໄວ້ຊື້ໄມ້ສ່ວນທີ່ມັນຍັງຂາດຢູ່ ແລ້ວຈັ່ງວ່າກັນໂຕນັ້ນ. ຂໍຝາກຂອບມົກຂອບໃຈເພິ່ນແດ່ ພໍ່ໃຈດີຢູ່ທາງປະເທດສິງກະໂປເດີ. ຕ້ອງຂອບມົກຂອບໃຈຫຼາຍໆເດີ ທັງພໍ່ຜູ້ໃຫຍ່ໃຈດີຢູ່ທາງສິງກະໂປ. ເຈົ້າ. ໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງມາດປາດຖະໜາ ສາທຸ ໃຫ້ອາຍຸໝັ້ນຂວັນຍືນເດີ. ສາທຸ. ໂອເຄ ໄດ້ແລ້ວພີ່ນ້ອງເອີຍ ມີແຕ່ບ່າວລີເອງກະຊິຂໍເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ມັນຄ່ຳມັນມືດແຫຼະເນາະ. ນີ້ກະເປັນໄມ້ທີ່ເຮົາກຳລັງຕຽມໄວ້ສ້າງເຮືອນໃຫ້ນ້ອງພອນ ໄດ້ເສົາເກົ້າຕົ້ນ ແຕ່ວ່າເສົາຫັ້ນ ຖ້າມີເງິນແລ້ວເຮົາຍັງຊິສັ່ງມາອີກຢູ່ສາມຕົ້ນ. ຂ້ອຍກໍໄດ້ຄຸຍກັນກັບທີມງານຢູ່ ເພາະວ່າຊິເຮັດໃຫ້ 12 ຕົ້ນ ໃຫ້ເຮືອນໃຫ້ນ້ອງເພິ່ນນະ. ຕອນນີ້ຫາກໍໄດ້ເກົ້າ ສັ່ງເສົາມາອີກສາມຕົ້ນກໍແມ່ນຄົບເນາະ. ແລ້ວກໍໄດ້ໄມ້ສີ່ແປດ 50 ໂຕ ແລ້ວກໍໄດ້ໄມ້ແປ້ນ 40 ໂຕເນາະ. ສ່ວນທີ່ເຫຼືອກໍແລ້ວຈັ່ງວ່າກັນ ຍັງຫຼາຍເຕີບຢູ່. ໄປ ຢູ່ດີມີແຮງພີ່ນ້ອງເອີຍເນາະ. ທາງບ່າວລີເອງກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງພໍ່ໃຈດີຢູ່ທາງປະເທດສິງກະໂປ ເພິ່ນເປັນຄົນໄທເຮົານີ້ແຫຼະເນາະ. ກໍໃຫ້ພໍ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີພໍ່ເດີ ໃຫ້ເຮັງໆປັງໆເນາະ ໃຫ້ຈະເລີນຈະເລີນເດີພໍ່ເດີ ສາທຸ. ໄປ ສຳລັບຄລິບນີ້ເຮົາທັງສາມຄົນຂໍໂຕໄປກ່ອນພີ່ນ້ອງ ຢູ່ດີມີແຮງ ລ່ຳລວຍ ບາຍບາຍພີ່ນ້ອງ.